ສະບາຍດີ, ຕອນນີ້ເຮົາມາຮອດອຳສະເຕີດຳ, ເຮົາກຳລັງຍ່າງເລາະຕາມລິມຖະໜົນ. ອັນນີ້ຄືສະພານຂ້າມນ້ຳເນາະ, ງາມໆ. ເບິ່ງຄວາມສວຍສົດງົດງາມພີ່ນ້ອງ, ເບິ່ງພຸ້ນນະ. ອັນນີ້ຢູ່ອຳສະເຕີດຳ, ຢູ່ເມືອງອຳສະເຕີດຳແລ້ວເດນີ້. ງາມແທ້ງາມວ່າ, ເບິ່ງນຳກັນ. ມື້ນີ້ອາກາດດີ. ມາໃນເມືອງກໍເລີຍມາຖ່າຍຮູບໄວ້. ງາມຄັກ. ມື້ນີ້ອາກາດດີເດ້ພີ່ນ້ອງ, ພຸ້ນນະ ຄວາມສວຍງາມ. ອັນນັ້ນພໍ່ໃຫຍ່ເຮົາກຳລັງຍ່າງມາ. ເບິ່ງຄວາມສວຍງາມ. ງາມຫຼາຍ. ເບິ່ງຄວາມສວຍງາມຢູ່ໃນກາງເມືອງເດ້ນີ້. ຊ່ວງນີ້ເປັນຊ່ວງຊັມເມີ ອາກາດກຳລັງດີນະ. ມີເຮືອນັກທ່ອງທ່ຽວແດ່ ແລ້ວກໍເຮືອຂອງຄົນໃນເມືອງທີ່ເຂົາເຈົ້າເປັນວັນພັກຜ່ອນເຂົາເຈົ້າ. ຢູ່ຕາມລິມນ້ຳນີ້ກໍຈະເປັນການທີ່ເຂົາເຈົ້າຈອດເຮືອກັນ. ງາມແທ້ງາມວ່າ. ມື້ນີ້ຢູ່ປະມານ 15-16 ອົງສາ. ເບິ່ງຕ່າງໜັງສີຂອງງາມເດ້ ສີງາມໆ. ງາມແທ້ງາມວ່າ, ມາຍາມໃດກໍບໍ່ເບື່ອເດ້ພີ່ນ້ອງ. ງາມແທ້ງາມ, ງາມອີ່ຫຼີ. ຢູ່ເມືອງນີ້ເພິ່ນຈະໃຊ້ຈັກກະຍານຫຼາຍ, ໃຊ້ລົດຖີບຫຼາຍກ່ອນລົດໃຫຍ່ອີກ. ຜູ້ໃດປັ່ນຈັກກະຍານບໍ່ເປັນ ສະແດງວ່າບໍ່ແມ່ນຄົນເນເທີແລນເດີ. ເບິ່ງເຂົາເຈົ້າໃຊ້ຈັກກະຍານເປັນຫຼັກເດີພີ່ນ້ອງ. ເບິ່ງພຸ້ນນະ, ໄປທາງໃດກໍມີຕັ້ງແຕ່ຈັກກະຍານ ລົດຖີບເນາະ, ຫຼາຍໆ ພີ່ນ້ອງ. ເບິ່ງພຸ້ນນະ, ງາມແທ້ງາມວ່າ. ເຂົາເຈົ້າໃຊ້ຫຼາຍອີ່ຫຼີເດ້. ເບິ່ງນະ, ເບິ່ງຄວາມສວຍງາມ. ຖ້າຜູ້ໃດໃຊ້ຈັກກະຍານຢູ່ນີ້ລະແມ່ນໄປງ່າຍມາງ່າຍ, ເພາະວ່າຈັກກະຍານຈະໄວກວ່າລົດໃຫຍ່ເຮົາອີກ. ອັນນີ້ຈະເປັນເຮືອນັກທ່ອງທ່ຽວເນາະ, ເຮົາຊື້ຕົ໋ວແລ້ວເຮົາກະມານັ່ງເຮືອຊົມເມືອງໄປເລື້ອຍໆ. ໂອ້ນະ, ງາມແທ້ງາມວ່າເດ້ພີ່ນ້ອງ. ງາມອີ່ຫຼີ. ຊ່ວງນີ້ເປັນຊ່ວງຊັມເມີ, ນັກທ່ອງທ່ຽວຈະຫຼາຍ, ໄປທາງໃດກໍມີແຕ່ໝ່ອງງາມໆ. ງາມຄັກງາມແນ່. ເບິ່ງນຳກັນ. ອັນນີ້ລະອຳສະເຕີດຳ ເນເທີແລນ ສວຍສົດງົດງາມ. ພໍຊ່ວງໜ້າຊັມເມີມາ ຄົນຈະມາລ່ອງເຮືອກັນຈັ່ງຊີ້ລະ. ເຮືອຫຼາຍໆ, ຄົນເລີ່ມອອກມາລ່ອງເຮືອຫຼາຍແລ້ວ. ເບິ່ງໄປທາງໃດກໍເຈີຕັ້ງແຕ່ຈັກກະຍານພີ່ນ້ອງ. ງາມແທ້ງາມວ່າ. ຈັກກະຍານຫຼາຍອີ່ຫຼີໃດ໋. ເບິ່ງພຸ້ນນະ, ເບິ່ງນຳກັນ. ເຂົາເຈົ້າໃຊ້ອີ່ຫຼີ, ໃຊ້ແທ້ໃຊ້ວ່າ. ເມືອງນີ້ເປັນເມືອງຈັກກະຍານອີ່ຫຼີ, ເພາະວ່າທຸກຫົນທຸກແຫ່ງທີ່ເຮົາໄປນີ້ຈະເປັນທາງຈັກກະຍານ. ອັນນັ້ນເປັນເຮືອນັກທ່ອງທ່ຽວ, ເຂົາເຈົ້າຕົກແຕ່ງງາມໆ. ເບິ່ງພຸ້ນນະ, ເຂົາເຈົ້າຈະມັກໃຊ້ຈັກກະຍານຈັ່ງຊີ້ລະ. ເບິ່ງບົນສະພານ ເພິ່ນຈະຈອດຈັກກະຍານກັນເຕັມ. ງາມແທ້ງາມວ່າ. ເບິ່ງເຂົາເຈົ້າກຳລັງອອກມາລ່ອງ. ສ່ວນຫຼາຍຈະມີເຮືອນັກທ່ອງທ່ຽວທີ່ເປັນຄັນສີສົ້ມໆ. ເປັນເຮືອຢູ່ກາງນ້ຳນີ້ລະແມ່ນເປັນເຮືອທີ່ພັກອາໄສເນາະ, ເພາະວ່າເຂົາເຈົ້າເອີ້ນເຮືອນເຮືອ, ເຂົາເຈົ້າຢູ່ພັກອາໄສ. ອັນນີ້ເຮົາມາໃກ້ຈະຮອດໝ່ອງແຫຼ່ງທ່ອງທ່ຽວແລ້ວເນາະ ຢູ່ໃນອຳສະເຕີດຳ. ຕອນນີ້ເຮົາກໍມາຮອດໝ່ອງນິວມາກ ຫຼືວ່າຕະຫຼາດນັດເນາະ. ເຂົາເຈົ້າຈັດງານ ເບິ່ງ ມີຂອງຫຼິ້ນເດັກນ້ອຍຫຼາຍໆ ເຕັມ. ມີຄົນມາເດີນໃນງານຫຼາຍ. ເບິ່ງໝ່ອງເຂົາເຈົ້າຈອດຈັກກະຍານກັນ ວ່າເຂົາເຈົ້າໃຊ້ຈັກກະຍານຫຼາຍສ່ຳໃດ. ຫຼາຍໆ. ຊິເຮົາຍ່າງເຂົ້າມາເບິ່ງນຳກັນ. ຝາກເບິ່ງນີ້ອີກ. ທາງນີ້ແມ່ນເປັນຖະໜົນຄົນເດີນເນາະ. ມີຮ້ານອາຫານ ມີບາ ມີຫຍັງເຕັມຢູ່ແຖວນີ້. ມີຮ້ານອາຫານໄທນຳ. ງາມໃດ໋. ໃນຖະໜົນຄົນເດີນຈະບໍ່ຄ່ອຍມີຈັກກະຍານ ແລ້ວກໍບໍ່ຄ່ອຍມີລົດເດ້ ເພິ່ນບໍ່ໃຫ້ເຂົ້າມາ. ເມືອງຈະສະອາດ ສວຍສົດງົດງາມ. Where's that coffee shop we're looking for? ເບິ່ງນຳກັນ. ຍາມກາງຄືນນະ ຈະຄຶກຄື້ນໄດ໋ຢູ່ແຖວນີ້ ເພາະວ່າແຖວນີ້ຈະເປັນບາ ເປັນຮ້ານອາຫານເດ້ ເປັນຖະໜົນຄົນເດີນ. ອະລັງການ ງາມ ສວຍງາມ ງາມອີ່ຫຼີ. ດົນໆເຮົາກໍຈະພາເພື່ອນໆມາຍ່າງ ມາເລາະ ມາທ່ຽວໃນເມືອງອຳສະເຕີດຳ ຢູ່ປະເທດເນເທີແລນເນາະ. ອັນນີ້ເຮົາຖ່າຍເອງ ເຮົາກໍເວົ້າເອງ ເພາະວ່າມັນບໍ່ມີຄົນຖ່າຍໃຫ້ເຮົາເດ້ ເຮົາກໍເລີຍຖ່າຍດ້ວຍຕົວເອງແບບນີ້. ສວຍງາມບໍ່? ອັນນີ້ເຮົາຍ່າງມາດ້ານຫຼັງ ງາມ ແດດກຳລັງອອກ ທຳມະຊາດກຳລັງສວຍສົດງົດງາມເລີຍ ງາມແທ້ງາມວ່າ. ເບິ່ງຟາກເບື້ອງນັ້ນກໍງາມເດ້ ຟາກເບື້ອງນັ້ນຈະເປັນໂບດນະ ງາມແທ້ງາມວ່ານະ. ເພາະວ່າຢູ່ເມືອງອຳສະເຕີດຳນີ້ ໄປທາງໃດກໍຈະມີຄອງນ້ຳທຸກຫົນທຸກແຫ່ງເລີຍ ເພາະວ່າປະເທດເນເທີແລນຈະເປັນປະເທດທີ່ລຸ່ມນ້ຳເນາະ ກໍເລີຍມີແມ່ນ້ຳທຸກຫົນທຸກແຫ່ງເລີຍ. ເບິ່ງຄວາມສວຍສົດງົດງາມພີ່ນ້ອງ ພຸ້ນນະ ງາມແທ້ງາມວ່າ ງາມ. ເພາະຊ່ວງນີ້ຊ່ວງເປັນຊ່ວງລະດູໃບໄມ້ກຳລັງປົ່ງ ເປັນໃບໄມ້ສີອ່ອນໆ. ຄວາມສວຍງາມ ເບິ່ງແລ້ວແບບ ໂອ້ ອະລັງການເລີຍ. ບ້ານທີ່ມີໜ້າຕ່າງຫຼາຍໆ ເປັນບ້ານຊົງເກົ່ານະ ເປັນບ້ານສະໄໝເມື່ອ 300-400 ປີທີ່ຜ່ານມາ. ສວຍງາມແທ້ງາມວ່າ ຫຼຽວໄປທາງໃດກໍເຫັນຈັກກະຍານເລີຍ ໄປທຸກຫົນທຸກແຫ່ງ ທຸກຊອກທຸກຊອຍ. ທາງນີ້ກໍຈະເປັນອີກຊອຍໜຶ່ງ ທີ່ເປັນຊອຍທີ່ມີບາ ມີຮ້ານອາຫານຫຼາຍ ກໍຈະມີພວກຜູ້ຍິງທີ່ຂາຍນຳ. ຈຸດນີ້ແມ່ນຈຸດເຊັກອິນຂອງນັກທ່ອງທ່ຽວ. ຜູ້ໃດມາກໍຕ້ອງມາຖ່າຍຮູບຢູ່ນີ້ເດີພີ່ນ້ອງ. ເບິ່ງພຸ້ນນະ. ອັນນີ້ມັນຈະເປັນດ້ານຫຼັງຂອງພະອາທິດ ມັນກໍເລີຍຈະເປັນແບບນີ້ ຈະບໍ່ເຫັນເບິດທຸກໝ່ອງ. ແຕ່ຖ້າພະອາທິດສ່ອງມາທາງນີ້ຈະສວຍງາມກວ່າໝ່ອງນີ້. ແຖວນີ້ຈະເປັນແຫຼ່ງທ່ອງທ່ຽວ.